ອອກມາສວນແຕ່ເຊົ້າເລີຍມື້ນີ້ ໜໍ່ໄມ້ເກີດແລ້ວ ໜໍ່ໄມ້ນີ້ ນີ້ ໜໍ່ໜຶ່ງຢູ່ລຸ່ມ ກ່ອນນ້ອຍໆ ແຕ່ເກີດໜໍ່ແຫຼະ ໜໍ່ອີ່ຫຍັງວະ ໜໍ່ຊຸມໆ ເຕັມຢູ່ ຕົ້ນໝາກນາວ ໜໍ່ໄມ້ ເບິ່ງຕົ້ນໝາກຫຸ່ງ ນີ້ບັກເຜັດ ຕົ້ນໝາກເຜັດ ນີ້ບັກເຂືອຕົ້ນນ້ອຍໆ ກໍເປັນໜ່ວຍແລ້ວ ໜ່ວຍງາມໆ ພີ່ນ້ອງ ນີ້ ນີ້ໜ່ວຍງາມໆ ເຂືອທຳມະຊາດ ທຳມະຊາດຢູ່ສວນປູກແບບໄຮ້ສານ ຂ່າ ຫົວສີໄຄ ເຫັດອີ່ຫຍັງເນາະມາເກີດຢູ່ນີ້ ຂ່າກຳລັງງາມ ຄືບໍ່ຫົດໄປເບິດໂລດ ທຸກຕົ້ນໂລດ ປູດງອໄປແລ້ວ ນີ້ ນີ້ແຫຼະ ນ້ອງໄກ່ ກຸກກຸກກຸກ ວ້າວ ທຳມະຊາດຢູ່ສວນນີ້ ອັນນີ້ຕົ້ນນັ້ນ ໝາກຖົ່ວແຮ່ ໝາກນາວກຳລັງງາມ ນີ້ ນີ້ຕົ້ນດອກແຄ ຕົ້ນໝາກເງາະ ຕົ້ນໝາກເງາະກຳລັງງາມເດີ ຕົ້ນໝາກເງາະກໍດີ ສອງສາມຕົ້ນກຳລັງງາມ ນີ້ຕົ້ນດອກແຄນີ້ງາມກວ່າໝູ່ ທຳມະຊາດ ທຳມະຊາດ ບໍ່ໄດ້ໃສ່ປຸຍໃສ່ຢາຫຍັງເລີຍ.